ໂດນນານມາແລ້ວ, ໃນກາງປ່າອັນລຶກລັບ ແລະ ກວ້າງໃຫຍ່, ມີໝູ່ບ້ານນ້ອຍໆຕັ້ງຢູ່ກາງປ່າໄມ້ອັນລຶກລັບ ແລະ ຫ່າງໄກ. ຊາວບ້ານໃນໝູ່ບ້ານແຫ່ງນີ້ ດຳລົງຊີວິດດ້ວຍການເຮັດໄຮ່ເຮັດນາ, ຊອກຫາຂອງປ່າໂດຍການເກັບຜັກຮາກໜໍ່ໄປຕາມທຳມະຊາດ ເພື່ອມາເປັນອາຫານປະທັງຊີວິດໃນແຕ່ລະມື້. ແລະ ໃນທຸກໆຕອນເຊົ້າກໍມັກຈະໄດ້ຍິນສຽງໄກ່ຂັນ, ສຽງເດັກນ້ອຍແລ່ນຫຼິ້ນ, ສຽງກະລິ່ງງົວຄວາຍ, ພ້ອມກັບສຽງຕຳເຂົ້າເປືອກເຂົ້າສານຂອງຜູ້ເຖົ້າຜູ້ແກ່ທີ່ຢູ່ໃຕ້ຕະລາງເຮືອນໄມ້. ຊີວິດໃນບ້ານນອກແຫ່ງນີ້ເບິ່ງຄືຈະສະຫງົບສຸກ, ແຕ່ພາຍໃນປ່າດົງດິບຫົວບ້ານແລ້ວ, ຊາວບ້ານມັກເລົ່າຂານກັນວ່າ ແມ່ນສະຖານທີ່ສັກສິດທີ່ບໍ່ຄ່ອຍມັກມີຜູ້ໃດຍ່າງເຂົ້າໄປໃກ້ເລີຍ, ເພາະມັນມີບາງສິ່ງບາງຢ່າງທີ່ลี้ລັບ ແລະ ບໍ່ມີໃຜຮັບຮູ້. ໝູ່ບ້ານນີ້ຈຶ່ງເຊື່ອໃນສາຍບັນພະບຸລຸດວ່າ ໃນປ່າຫົວບ້ານມີຖ້ຳອັນລຶກລັບທີ່ມີຂຸມຊັບສົມບັດອັນມະຫາສານ. ຊາວບ້ານຜູ້ເຖົ້າຜູ້ແກ່ເລົ່າຕໍ່ໆກັນວ່າ ຂຸມຊັບນັ້ນຖືກປົກປັກຮັກສາໂດຍນາງພະຍາງູໃຫຍ່ ຜູ້ທີ່ມີດວງຈິດວິນຍານອັນແຂງກ້າ ແລະ ບໍ່ມີໃຜກ້າເຂົ້າໄປເບິ່ງດ້ວຍຕາຕົນເອງ. ຖ້າຜູ້ໃດຫາກບັງອາດເຂົ້າໄປໃນຂຸມຊັບນັ້ນ, ຄົນນັ້ນມັກຈະຫາຍສາບສູນ ຫຼື ເກີດເຫດຮ້າຍ ເຈັບໄຂ້ໄດ້ປ່ວຍ ແລະ ລົ້ມຕາຍໃນພາຍຫຼັງ. ເພາະສິ່ງນີ້ ຊາວບ້ານຈຶ່ງຢ້ານກົວ ແລະ ພາຍໃນບ້ານແຫ່ງນັ້ນ ມີຄູ່ຮັກໜຸ່ມສາວຄູ່ໜຶ່ງ ເຊິ່ງແມ່ນຜູ້ໃຈກ້າກວ່າຄົນອື່ນ. ນາງຊື່ວ່າ ຄຳຈັນ ເປັນຜູ້ສາວທີ່ມີຈິດໃຈກະຕືລືລົ້ນ ແລະ ສວຍງາມດຸດື່ມຄືຈັນທາ. ຜິວພັນຂອງນາງຜ່ອງໃສ, ນາງມັກຈະຊ່ວຍເຫຼືອພໍ່ແມ່ໃນວຽກເຮືອນວຽກຊານ ແລະ ນາງກໍມີຄູ່ຮັກຂອງນາງ ແລະ ຄູ່ຮັກຂອງນາງກໍແມ່ນທ້າວພອນໄຊ, ຊາຍໜຸ່ມຜູ້ຂະຫຍັນຫາກິນ, ມີຄວາມຮັກ ແລະ ຄວາມຮັບຜິດຊອບ. ທັງສອງເປັນທີ່ຮັກຂອງຊາວບ້ານ ແລະ ມັນຖືກກ່າວຂານເຖິງວ່າຄູ່ຄອງກັນໃນອະນາຄົດ. ແລະ ໃນຄືນນັ້ນ, ນາງຄຳຈັນນອນຫຼັບຢູ່ໃນເຮືອນໄມ້ກາງປ່າ, ຄືມີລົມເຢັນວຽນພັດເຂົ້າມາໃນຫ້ອງ. ພໍແຕ່ນາງຄຳຈັນຫຼັບຕາ, ນາງເຫັນເປັນພາບໃນຝັນວ່າ ການປາກົດຖ້ຳໃຫຍ່ທີ່ມີແສງອອກຈາກປາກຖ້ຳ ທີ່ມີແສງແວວວາວດ້ວຍເພັດອັນງົດງາມ ແລະ ນາງພະຍາງູໃຫຍ່ນັ້ນກໍປາກົດກາຍຕັ້ງຢ່າງສະຫງ່າງາມ. ນາງພະຍາງູໃຫຍ່ຕາເປັນດັ່ງເພັດສີຂຽວ, ເວົ້າດ້ວຍສຽງອ່ອນໂຍນເຂົ້າໃສ່ໃຈນາງຄຳຈັນວ່າ, ເດືອນໜ້າແມ່ນມື້ອອກພັນສາ, ຂ້ອຍຈະເລື່ອນອອກຈາກປາກຖ້ຳ, ເຈົ້າຈະເປັນຜູ້ສືບຕໍ່ ຖ້າມີຄວາມກ້າ ແລະ ສັດທາ. ຄຳເວົ້ານັ້ນເຮັດໃຫ້ນາງຄຳຈັນຂົ່ມຂວັນ ແລະ ຮູ້ສຶກວ່າມີພາລະກິດບາງຢ່າງກໍ່ຂຶ້ນໃນຊີວິດລາວ. ເມື່ອນາງຕື່ນຂຶ້ນມາ, ຫົວໃຈຂອງນາງຍັງເຕັ້ນແຮງ, ຕາຍັງຄິດຫາຮູບຮ່າງຂອງນາງພະຍາງູໃຫຍ່ຍັງບໍ່ຢຸດ. ຄວາມຮູ້ສຶກວ່າ ຝັນນີ້ບໍ່ແມ່ນຝັນທົ່ວໄປ, ແຕ່ເປັນລາງສັງຫອນບອກບາງຢ່າງ, ເຊິ່ງອາດຈະເປີດປະຕູໄປສູ່ຊະຕາກຳອັນໃຫຍ່ຫຼວງ. ຫຼັງຈາກຝັນປິດສະໜາໃນຄືນນັ້ນ, ນາງຄຳຈັນມີຄວາມຄິດເຖິງວ່າ ຄວາມຝັນອັນຮັ່ງມີໃນອະນາຄົດຢູ່ໃນໃຈ. ນາງຈຶ່ງຍ່າງເຂົ້າປ່າໄປໃກ້ພູດອຍຫຼວງ, ບ່ອນທີ່ຊາວບ້ານເວົ້າວ່າມີຖ້ຳລຶກລັບຢູ່. ທາງຍ່າງອັນເຫງົາເຢັນ, ສຽງນົກຮ້ອງ ແລະ ສຽງລົມພັດຜ່ານໃບໄມ້ ເຮັດໃຫ້ນາງຍິ່ງຮູ້ສຶກປິດລັບ. ເມື່ອນາງຍ່າງມາຮອດທາງເຂົ້າຖ້ຳ, ນາງກໍພົບກັບກ້ອນຫີນກ້ອນໃຫຍ່, ມີຮູບລັກສະນະຄ້າຍຄືຫົວງູໃຫຍ່ພັນຕົວຢູ່ກາງທາງ. ນາງຮູ້ສຶກເຢັນວາບຜ່ານຮ່າງກາຍ, ແຕ່ໃນໃຈກັບເກີດມີຄວາມກ້າຫານ. ເມື່ອນາງວາງມືລົງຄ່ອຍໆໄປທີ່ກ້ອນຫີນນັ້ນ, ມັນກໍສ່ອງແສງສະຫວ່າງອອກມາເປັນວິບວັບດັ່ງແກ້ວມະນີເປັນສີຂຽວ. ຫຼັງຈາກນັ້ນ, ສຽງຊຶ່ງຄ້າຍຄືກັບນາງພະຍາງູໃຫຍ່ໃນຝັນ ກໍໄດ້ເວົ້າດັງອອກຈາກໃນຖ້ຳວ່າ, ຜູ້ທີ່ມີໃຈບໍລິສຸດຈະໄດ້ຮັບຊັບສົມບັດ, ແຕ່ຜູ້ມີຄວາມໂລບຈະພາພົບແຕ່ໄພພິບັດ. ນາງຄຳຈັນຢືນນິ່ງ ແລະ ຮູ້ສຶກວ່າ ລາງບອກນີ້ກໍຄືຄວາມຈິງຂອງຊະຕາກຳ. ແລະ ໃນຄືນນັ້ນ, ນາງຄຳຈັນໄດ້ກັບມາເຮືອນ ແລະ ເລົ່າເລື່ອງຄວາມຝັນ ແລະ ສຽງປິດສະໜາອັນລຶກລັບທີ່ໄດ້ຍິນໃນຖ້ຳໃຫ້ແມ່ເຖົ້າໃນບ້ານຟັງ. ແມ່ເຖົ້າສັ່ນຫົວ ແລ້ວກ່າວດ້ວຍສຽງຄ່ອຍໆວ່າ, ຖ້ຳນັ້ນບໍ່ແມ່ນທີ່ສຳລັບຄົນທົ່ວໄປ, ມັນເປັນບ່ອນສະຖິດຂອງນາງພະຍາງູໃຫຍ່. ຊາວບ້ານຄົນເຖົ້າຄົນແກ່ລ້ວນແຕ່ເຄີຍເວົ້າຕໍ່ໆກັນມາວ່າ, ມີຊັບສົມບັດໃຫຍ່ຖືກເກັບໄວ້ໃນຖ້ຳ ແລະ ມີພຽງແຕ່ຜູ້ມີໃຈບໍລິສຸດຈຶ່ງຈະໄດ້ເຫັນ. ຊາວບ້ານຫຼາຍຄົນເຄີຍພະຍາຍາມເຂົ້າໄປ, ແຕ່ກໍບໍ່ມີໃຜກັບອອກມາໄດ້. ເມື່ອນາງຄຳຈັນຟັງແລ້ວ, ໃຈຍິ່ງຮູ້ສຶກວ່າ ຄວາມຝັນຂອງນາງບໍ່ແມ່ນສິ່ງທີ່ບໍ່ມີຄວາມໝາຍ ຫຼື ເລື່ອນລອຍແຕ່ຢ່າງໃດ. ແຕ່ໃນໃຈຂອງນາງເລີ່ມເຕັມໄປດ້ວຍຄວາມສົນໃຈ ແລະ ຢາກຮູ້ວ່າເປັນຫຍັງນາງພະຍາງູໃຫຍ່ຈຶ່ງເລືອກມາປາກົດໃນຄວາມຝັນຂອງນາງ. ແລະ ເມື່ອທ້າວພອນໄຊ ຜູ້ເປັນແຟນຂອງນາງຄຳຈັນ ເມື່ອໄດ້ຍິນເລື່ອງເລົ່າໃນຄວາມຝັນ ແລະ ຄວາມລັບຂອງຖ້ຳຈາກນາງຄຳຈັນ, ກໍໄດ້ເກີດຄວາມຢາກຮູ້ ແລະ ຢາກເຫັນຊັບສົມບັດນັ້ນດ້ວຍຕາຕົນເອງ. ໃນໃຈຂອງລາວເລີ່ມເກີດຄວາມໂລບຢາກມີຊັບສິນຫຼາຍເກີນໄປ. ລາວຈຶ່ງຊັກຊວນນາງຄຳຈັນໃຫ້ໄປສຳຫຼວດຖ້ຳນັ້ນນຳກັນ, ດ້ວຍຄຳເວົ້າວ່າ, ເຮົາສອງຄົນບໍ່ຮູ້ວ່າຊີວິດຂ້າງໜ້າຈະເປັນແນວໃດ. ຖ້າໄດ້ຊັບສົມບັດນັ້ນ, ຊີວິດຂອງເຮົາຈະສຸກສະບາຍຫຼາຍກວ່ານີ້. ນາງຄຳຈັນໃຈຍັງຢ້ານກົວກັບຄຳເລົ່າຂອງຊາວບ້ານ ແລະ ຜູ້ເຖົ້າ, ແຕ່ຄວາມຮັກທີ່ມີຕໍ່ທ້າວພອນໄຊ, ນາງຈຶ່ງຍອມຕາມ ແລະ ຕົກລົງວ່າຈະອອກໄປນຳກັນໃນຄືນຕໍ່ໄປ. ແລະ ໃນຄ່ຳຄືນທີ່ດວງເດືອນເຕັມສ່ອງສະຫວ່າງກາງປ່າ, ທ້າວພອນໄຊ ແລະ ນາງຄຳຈັນ ໄດ້ລວບລວມອາວຸດເຊັ່ນ ມີດແຫຼມ ແລະ ໂຄມໄຟ ເພື່ອອອກເດີນທາງສູ່ຖ້ຳຕ້ອງຫ້າມ. ສຽງຕີນຍ່າງກັບສຽງຈິງຈົກໃນຍາມຄ່ຳຄືນ ມັນເຮັດໃຫ້ບັນຍາກາດຍິ່ງວັງເວງ. ພວກເຂົາພະຍາຍາມຫຼົບຫຼີກສາຍຕາຂອງຊາວບ້ານ, ເພາະບໍ່ຢາກໃຫ້ໃຜຮູ້ວ່າກຳລັງມີແຜນຈະຂະໂມຍຊັບສົມບັດໃນຖ້ຳ. ແຕ່ສຽງທີ່ກ້າວຍ່າງແຕ່ລະຂັ້ນ ຄືມີແຮງບາງຢ່າງດຶງດູດໃຫ້ເຂົ້າໄປໃກ້ຖ້ຳເລື້ອຍໆຢ່າງບໍ່ຮູ້ໂຕ. ເມື່ອທັງສອງມາຮອດປາກຖ້ຳ, ລົມເຢັນໆພັດວາບກະທົບໃສ່ໃບໜ້າທັງສອງ ແລະ ມີສຽງຮ້ອງເອີ້ນຄ່ອຍໆ ຄ້າຍຄືສຽງຍິງສາວ ດັງອອກຈາກພາຍໃນຖ້ຳ. ນາງຄຳຈັນເລີ່ມຢ້ານກົວ, ແຕ່ທ້າວພອນໄຊກັບຍິ້ມ ແລະ ບອກວ່າ ນີ້ແມ່ນສັນຍານວ່າຊັບສົມບັດນັ້ນກຳລັງເອີ້ນເຮົາ. ພາຍໃນຖ້ຳອັນຊຸ່ມຊື່ນ ແລະ ມີກິ່ນສາບອາຍດິນ ແລະ ສຽງນ້ຳຢົດຈາກຍອດຫີນລົງກະທົບກັບພື້ນຖ້ຳ, ນາງຄຳຈັນໄດ້ໄຕ່ລົງຕາມພະລານຫີນຢ່າງລຳບາກ, ມືເກາະໄວ້ກັບຂອນຫີນລື່ນໆ, ຕາອ່ານຄວາມມືດດ້ວຍແສງໂຄມໄຟທີ່ວິບວັບ. ທັນໃດນັ້ນ ມີງູນ້ອຍສີຂຽວແວັບຜ່ານຊ່ວງຕີນ, ເຮັດໃຫ້ທ້າວພອນໄຊສະດຸ້ງ, ຮ່າງກາຍເສຍສົມດຸນ, ຮ່ວງຕົກກະແທກກ້ອນຫີນດັງຕຸບ. ສຽງຮ້ອງຂອງພອນໄຊກໍດັງໂອ້ຍໆ, ຂາຂອງຂ້ອຍຫັກແລ້ວ. ນາງຄຳຈັນຮ້ອງເອີ້ນດ້ວຍຄວາມຕົກໃຈ, ແຕ່ສຽງຖ້ຳກັບດັງສະທ້ອນຕອບກັບກັງວານມາເປັນຄື້ນ. ດ້ວຍຄວາມຢ້ານກົວ ແລະ ຄວາມເປັນຫ່ວງຊຸກຊົນຢູ່ໃນໃຈນາງ, ແຕ່ພາລະກິດບາງຢ່າງກໍປະກາຍແສງຢູ່ທາງໜ້າ. ນາງຄຳຈັນເລີ່ມມືສັ່ນ, ແຕ່ຕາເຕັມໄປດ້ວຍໂທສະ. ນາງຄວ້າກ້ອນຫີນກ້ອນໃຫຍ່ ກົດແຮງລົງທຸບໃສ່ຫົວງູນ້ອຍສີຂຽວຈົນສິ້ນຊີວິດ. ພື້ນຖ້ຳດັງສັ່ນສະເທືອນ, ແສງພິລິບສີຂຽວໃສວາບລ້ອມຫາງງູ. ສຽງສະພາບເກົ່າກ່ອນສູ່ລົມຕີນນັ້ນດັງຂຶ້ນວ່າ, ຜູ້ປົກປ້ອງຖ້ຳຖືກທຳລາຍ, ຄຳສາບຈະເປີດ. ນາງເບິ່ງເລືອດຂຽວຂຸ້ນຊຶມພະລານຫີນຢ່າງລະທົມໃຈ. ຄວາມຮູ້ສຶກຜິດຮູ້ສຶກຖືກຫຼາກຫຼາຍກະທົບກັນຢູ່ໃນໃຈ, ແຕ່ແສງພິລິບກັບອ້ອມຮອບຮັດແຂນຮັດຂາຂອງນາງຄຳຈັນ. ຮ່າງກາຍຂອງນາງກາຍເປັນເກັດປະກາຍແສງສີຂຽວ, ດວງຕາກະພິບເປັນສີເພັດຂຽວ. ໃນຊ່ວງຂະນະນັ້ນ, ທ້າວພອນໄຊໄດ້ຄ້ານຖອນຖອຍໄປທາງປາກຖ້ຳດ້ວຍຄວາມເຈັບປວດ ແລະ ຢ້ານກົວ. ຮ່າງກາຍຂອງນາງຄຳຈັນເລີ່ມຍາວ ແລະ ໂຄ້ງຄູ່, ຊົງຜົມໃບໜ້າກັບກາຍເປັນເກັດແວວວາວ, ສຽງຫາຍໃຈກາຍເປັນສຽງດັງຟອງໆ. ຖ້ຳທີ່ມືດມິດກັບສະທ້ອນສະພາບຮູບຮ່າງຂອງນາງພະຍາງູໃຫຍ່ໃນຂຸມນ້ຳເລິກ. ທ້າວພອນໄຊເຫັນຄວາມມະຫັດສະຈັນນີ້ ໃຈແຕກກະຈາຍ, ບໍ່ຄິດຈະຊ່ວຍນາງຄຳຈັນເລີຍ, ແຕ່ຮີບລາກຂາທີ່ບາດເຈັບໜີອອກມາປະຈະປະຈັງໄປທາງປາກຖ້ຳ. ຕາຂອງນາງພະຍາງູໃຫຍ່ກະພິບເປັນສີເພັດຂຽວ, ສອງປາກອ້າກວ້າງ ແລະ ຮ້ອງດັງຄຳລາມ. ສຽງຈາກເທິງຖ້ຳດັງຜ່ານລົງມາວ່າ, ຜູ້ລ່ວງກົດຈະຕ້ອງຮັບໄຊສັບ. ແສງວິບວັບເພັດສີຂຽວພວງຜ້າລ້ອມໄປທົ່ວຖ້ຳ. ທ້າວພອນໄຊຫຼັງຈາກໜີອອກຈາກຖ້ຳໄດ້ກໍຫາຍໃຈໂດຍລຳບາກ, ຄວາມເຈັບປວດຈາກຂາທີ່ຫັກ, ດວງໃຈຂອງລາວເຕັ້ນຕຶກຕັກ ແລະ ໃນສາຍຕາມີແຕ່ຄວາມຢ້ານກົວ ແລະ ຄວາມໂລບກໍຍັງບໍ່ດັບ. ລາວຄິດເຖິງຊັບສົມບັດອັນມະຫາສານທີ່ເຊື່ອວ່າຢູ່ພາຍໃນຖ້ຳ ແລະ ບໍ່ໄດ້ສົນໃຈວ່ານາງຄຳຈັນຜູ້ຮັກຂອງລາວກຳລັງຖືກຊະຕາກຳອັນດຳມືດດູດເຂົ້າໄປໃນຖ້ຳ. ຄວາມຂີ້ຄ້ານ ແລະ ຄວາມໂລບຂອງລາວປະສົມປົນປະຈົນໃຫ້ຫົວໃຈຂອງພອນໄຊເຕັ້ນກະປິບ, ເຊິ່ງລາວບໍ່ຮູ້ວ່າກຳລັງປູທາງໃຫ້ຄວາມພິນາດໃນອະນາຄົດຕົນເອງ. ແລະ ພາຍໃນຖ້ຳມືດ, ຮ່າງກາຍຂອງນາງຄຳຈັນຄ່ອຍໆປ່ຽນແປງ, ຜິວຂາວນວນອັນເກົ່າກາຍເປັນເກັດສີຂຽວປະກາຍ, ຊົງຜົມດຳຍາວສະຫຼາຍເປັນເສັ້ນຄ້າຍດັ່ງເກັດງູ, ດວງຕາປ່ອຍແສງສີມະນີຂາວອັນຫວານຢ້ານ. ນາງຮູ້ສຶກວ່າວິນຍານຖືກພັນທະໄວ້ກັບຖ້ຳ. ບໍ່ສາມາດໜີພົ້ນໄດ້ ກາຍເປັນຜູ້ຮັບໜ້າທີ່ໄມ້ແທນງູເຈົ້າທີ່ ທີ່ນາງໄດ້ຂ້າໄປກ່ອນໜ້ານັ້ນ. ສຽງຫວານໂຍນຂອງນາງພະຍາງູໃຫຍ່ດັງຂຶ້ນໃນໃຈວ່າ ບັດນີ້ເຈົ້າຈະເປັນຜູ້ປົກປ້ອງແທນຂ້ອຍ. ນາງຄຳຈັນຢືນຢັນຢູ່ກາງເງົາ, ດວງໃຈເຕັມໄປດ້ວຍຄວາມຂັດແຍ່ງ, ຄວາມຮັກ, ຄວາມໂມໂຫ ແລະ ຄວາມພັນທະອັນບໍ່ອາດໜີພົ້ນໄດ້. ແລະ ພາຍນອກຖ້ຳ, ທ້າວພອນໄຊທີ່ລອດຊີວິດ ແມ່ນເດີນກະບອກກະເບືອນກັບໝູ່ບ້ານ ດ້ວຍໃຈອັນເຕັມໄປດ້ວຍຄວາມໂລບ. ລາວບອກຊາວບ້ານດ້ວຍສຽງຕື່ນເຕັ້ນວ່າ ໃນຖ້ຳມີຊັບສົມບັດອັນມະຫາສານ ແລະ ມີພຽງແຕ່ຄວາມກ້າຈຶ່ງຈະໄດ້ຄອງ. ສາຍຕາຂອງຊາວບ້ານເລີ່ມສະຫວ່າງໃນຄວາມຮັ່ງມີ ແລະ ເລີ່ມລວມຕົວກັນໃນຄືນນັ້ນເພື່ອວາງແຜນ. ບໍ່ມີໃຜຮູ້ວ່າ ພາຍໃນຖ້ຳ, ນາງຄຳຈັນໄດ້ກາຍເປັນນາງພະຍາງູໃຫຍ່ ເຝົ້າປົກປ້ອງຊັບສົມບັດແທນ ແລະ ຄຳສາບຂອງນາງກໍກຳລັງລໍຖ້າຜູ້ບຸກລຸກທີ່ຈະເຂົ້າມາ. ໃນຄືນຫຼັງຈາກທ້າວພອນໄຊກັບມາບ້ານ, ຂ່າວລືເລື່ອງຊັບສົມບັດໃນຖ້ຳກໍກະຈາຍໄປຢ່າງວ່ອງໄວ. ຊາວບ້ານ, ຊາວໜຸ່ມ ແລະ ຜູ້ໃຫຍ່ຕ່າງພາກັນມາຊຸມນຸມຢູ່ກາງບ້ານ, ຖືດອກໄຟ, ມີດ ແລະ ຄ້ອນເຮັດຈາກໄມ້. ທ້າວພອນໄຊເນັ້ນເວົ້າດ້ວຍສຽງອັນໜັກແໜ້ນ, ຕາສະຫວ່າງດ້ວຍຄວາມໂລບ ວ່າ ພາຍໃນຖ້ຳເຕັມໄປດ້ວຍເພັດມະນີ ແລະ ທອງຄຳ. ພວກເຮົາບໍ່ຄວນປ່ອຍໃຫ້ມັນຢູ່ລ້າໆ, ມາຮ່ວມແຮງຮ່ວມໃຈເພື່ອເອົາຊັບສົມບັດນັ້ນເທາະ. ຊາວບ້ານຫຼາຍຄົນທີ່ມີຊີວິດອັນຍາກລຳບາກຢູ່ແລ້ວ, ເມື່ອໄດ້ຟັງ, ດວງຕາເປັນປະກາຍໄປດ້ວຍຄວາມຫວັງໃນຄວາມຮັ່ງມີ ແລະ ຄິດເຖິງອະນາຄົດອັນສົດໃສຂອງພວກເຂົາ. ແມ່ເຖົ້າຜູ້ມີປະສົບປະການເຄີຍເຕືອນດ້ວຍສຽງສັ່ນວ່າ, ຢ່າລືມ, ທຸກຄົນທີ່ເຄີຍເຂົ້າຖ້ຳບໍ່ມີໃຜກັບອອກມາໄດ້. ນັ້ນບໍ່ແມ່ນບ່ອນສຳລັບຄົນທົ່ວໄປ. ແຕ່ສຽງຄວາມໂລບ ແລະ ຄວາມຢາກຮັ່ງມີ ເໝືອນຄວາມພິບາດທີ່ຫວ່ານລົງໃນຫົວໃຈຂອງຊາວບ້ານທຸກຄົນ. ຄວາມຢ້ານກົວຈາກຕຳນານເກົ່າຄ່ອຍໆຈາງຫາຍໄປ, ແທນທີ່ດ້ວຍຄວາມຫວັງໃນຊັບສົມບັດ. ບາງຄົນເວົ້າຊັບສົມບັດວ່າ ຖ້າໄດ້ຄຳນັ້ນ, ຊີວິດລູກຫຼານຈະສຸກສະບາຍຕະຫຼອດໄປ. ເມື່ອດວງຈັນສ່ອງແສງຢູ່ກາງຟ້າ, ຊາວບ້ານຫຼາຍຮ້ອຍຄົນຈຶ່ງຕົກລົງຈະຮ່ວມຕົວເພື່ອເຂົ້າໄປໃນຖ້ຳໃນຄືນຕໍ່ໄປ. ພວກເຂົາຈັດກຽມອາວຸດ, ເຊືອກ, ໄຟສ່ອງທາງດ້ວຍຄວາມຕື່ນເຕັ້ນ ເຊິ່ງປົນປະປະສົມຄວາມຢ້ານກົວ. ບໍ່ມີໃຜຮູ້ເລີຍວ່າພາຍໃນຖ້ຳ, ຄົນຮັກເກົ່າຂອງທ້າວພອນໄຊ ຄືນາງຄຳຈັນ ໄດ້ກາຍເປັນນາງພະຍາງູໃຫຍ່ຜູ້ເຝົ້າຊັບສົມບັດ, ກຳລັງລໍຖ້າການປະເຊີນໜ້າອັນໂຫດຮ້າຍຢູ່ຂ້າງໜ້າ. ໃນຄືນດວງເດືອນເຕັມທີ່ສ່ອງສະຫວ່າງໄປທົ່ວປ່າ, ຊາວບ້ານຫຼາຍຮ້ອຍຄົນຖືດອກໄຟ ແລະ ອາວຸດມືໜຶ່ງມາຊຸມນຸມຢູ່ປາກຖ້ຳ. ບັນຍາກາດເຢັນວາບ ແລະ ສຽງລົມວຽນພັດໃບໄມ້ຄ້າຍສຽງຄົນຄ່ອຍໆຮ້ອງເອີ້ນ. ພອນໄຊເປັນຜູ້ນຳໜ້າຍ່າງຈາກປາກຖ້ຳເຂົ້າໄປຢ່າງຫວັ່ນໄຫວ, ບໍ່ມີນ້ຳໃນຫົວໃຈ, ເຕັມໄປດ້ວຍຄວາມໂລບ ແລະ ຄວາມຫວັງໃນຊັບສົມບັດ. ຊາວບ້ານຄົນອື່ນໆກໍຕິດຕາມກັນເປັນຂະບວນ. ແມ່ເຖົ້າເຖິງຈະຮ້ອງເຕືອນ, ແຕ່ບໍ່ມີໃຜຟັງອີກເທື່ອ. ເມື່ອເຂົ້າໄປໃນຖ້ຳ, ຄວາມມືດຄົວບໍ່ເຄີຍມີແສງອັນໃດເຂົ້າເຖິງ. ຊ່ວງທາງເປັນຜາລານຫີນຊັບຊ້ອນ, ເຮັດໃຫ້ພວກເຂົາຍ່າງເຂົ້າດ້ວຍຄວາມຍາກລຳບາກ. ດອກໄຟກະພິບເປັນຈັງຫວະສະຫວ່າງຄວາມມືດ, ເຮັດໃຫ້ຮູບເງົາຜ່າຮູບຮ່າງຄ້າຍງູພັນຕົວຢູ່ຕາມຝາຜາລານຫີນ. ບາງຄົນເຫັນກໍເກີດຄວາມສັ່ນຢ້ານ, ແຕ່ຄວາມຢາກໄດ້ຊັບກະຕຸ້ນໃຈໃຫ້ກ້າວຕໍ່ໄປ. ສຽງນົກຄ້າຍໆຄືຮ້ອງດັງຂຶ້ນຢູ່ທາງໄກ, ຄືສັນຍານຂອງເຫດຮ້າຍທີ່ກຳລັງຈະເກີດ. ທັນໃດນັ້ນ, ພາຍໃນຖ້ຳປາກົດແສງວິບວັບສີຂຽວປະກາຍອອກມາ, ພ້ອມກັບສຽງຮ້ອງຟ້ອງຢ່າງເຢັນສັນຫຼັງ. ຊາວບ້ານພວງຕາຂຶ້ນ ເຫັນຫາງຂອງນາງຄຳຈັນທີ່ກາຍເປັນນາງພະຍາງູໃຫຍ່. ຫົວເສີຍສູງຢ່າງສະຫງ່າງາມ, ດວງຕາສີເພັດກະພິບເປັນແສງຫວານຢ້ານ. ໃນຂະນະນັ້ນ, ທ້າວພອນໄຊເຫັນແນວນັ້ນໃຈຕົກວູບ, ແຕ່ຄວາມໂລບລຶກ ລາວກັບຮ້ອງຕະໂກນໃຫ້ຊາວບ້ານບຸກເຂົ້າໄປຫາຊັບ. ໃນຂະນະນັ້ນ, ຄວາມສະຫງົບໃນຖ້ຳຖືກປົດປ່ອຍ ແລະ ຄວາມພິບັດກໍເລີ່ມຕົ້ນ. ນີ້ເປັນການເປີດສະຫຼັບສູ່ສົງຄາມລະຫວ່າງຊາວບ້ານ ແລະ ນາງພະຍາງູໃຫຍ່ ນາງຄຳຈັນ. ພາຍໃນຖ້ຳມືດລຶກ, ສຽງຮ້ອງຟ້ອງຂອງພະຍານາງງູໃຫຍ່ດັງສະໜັ່ນ ເຮັດໃຫ້ພື້ນຖ້ຳສັ່ນໄຫວ, ອາກາດຮ້ອນວຸ່ນວາຍ, ຊາວບ້ານຫຼາຍຄົນຕົກໃຈ, ສາຍຕາເບິ່ງໄປທາງຮ່າງອັນມະຫັດສະຈັນ ທີ່ຢືນຕັ້ງຊົງສະຫງ່າງາມຢູ່ກາງຖ້ຳ. ນາງຄຳຈັນ ຜູ້ທີ່ເຄີຍເປັນສາວຜູ້ງາມ ບັດນີ້ກາຍເປັນນາງພະຍາງູໃຫຍ່, ຕາກະພິບເປັນສີເພັດຂຽວ, ເບິ່ງໄປຫາຜູ້ບຸກລຸກດ້ວຍສາຍຕາອັນເຢັນຊາ. ສຽງຂອງນາງດັງຂຶ້ນວ່າ, ຜູ້ໃດທີ່ຫຼົບ ແລະ ບໍ່ສະຫງົບ ຈະພົບແຕ່ຄວາມພິນາດ. ແຕ່ຄວາມໂລບໃນໃຈຂອງຊາວບ້ານຖືກປຸກຂຶ້ນດ້ວຍຄຳຊັກຊວນຂອງທ້າວພອນໄຊ. ລາວຕະໂກນດ້ວຍສຽງອັນໜັກແໜ້ນ, ຢ່າຢ້ານ, ຢ່າຢ້ານ, ນາງບໍ່ມີອຳນາດໃດຕໍ່ພວກເຮົາ, ພວກເຮົາຫາຊັບກັນເທາະ. ສຽງນັ້ນເຮັດໃຫ້ຊາວບ້ານຫຼາຍຄົນກ້າວເຂົ້າໄປຫາດ້ວຍຄວາມຮຸນແຮງ. ດອກໄຟສ່ອງໄປທາງໜ້າ, ປາກຖ້ຳເກີດເປັນເງົາສັນຍາຄວາມພິບັດ. ທັນໃດນັ້ນ, ນາງພະຍາງູໃຫຍ່ກໍລອຍກາຍສູງ ແລະ ຟາດຫາງຕະບັນທັບລົງພື້ນ ດັງຟ້າຮ້ອງ, ເຮັດໃຫ້ກ້ອນຫີນແຕກກະເດັນ ແລະ ຫຼາຍຄົນບາດເຈັບ ແລະ ຫຼາຍຄົນກະເຈັບປວດ. ສຽງຮ້ອງຕະໂກນຂອງຊາວບ້ານດັງສະໜັ່ນປະສົມປົນກັບສຽງຟ້ອງຮ້ອນຂອງງູໃຫຍ່. ບາງຄົນວາງກະບອງໄຟຖິ້ມ, ບາງຄົນຕີດ້ວຍຄ້ອນ ແລະ ມີດ, ແຕ່ທຸກຄົນພະຍາຍາມກັບຄືນເປັນຄວາມວ່າງເປົ່າ. ນາງຄຳຈັນໃນຮູບງູໃຫຍ່ສົມບູນອຳນາດ ຄ່ອຍໆພັນຫາງຊາວບ້ານ ແລະ ບີບຈົນຫົວໃຈດັບ. ຄວາມຫວັງຂອງຊາວບ້ານທີ່ຈະໄດ້ຊັບສົມບັດນັ້ນກາຍເປັນຄວາມຢ້ານກົວ ແລະ ຄວາມຕາຍກະຈາຍໄປທົ່ວຖ້ຳ. ພາຍໃນຖ້ຳມືດມິດ, ສຽງຮ້ອງຕະໂກນຂອງຊາວບ້ານດັງສະໜັ່ນກັບກ້ອງສະຫວ່າງຂອງໂຄມໄຟທີ່ກຳລັງດັບໄປທີລະດວງ. ຊາວບ້ານຫຼາຍຄົນຖືອາວຸດແຕ່ມືສັ່ນ, ຕາເບິ່ງຫາງຂອງນາງພະຍາງູໃຫຍ່ດ້ວຍຄວາມຕົກໃຈ. ຜູ້ທີ່ກ້າທີ່ຈະພຸ່ງເຂົ້າໄປກໍໄດ້ຖືກຫາງຂອງນາງຟາດຕະບັນທັບລົງ. ສຽງກະດູກຫັກດັງກັກ ເຮັດໃຫ້ຜູ້ຄົນຮ້ອງດ້ວຍຄວາມເຈັບປວດ. ຄວາມຫວັງໃນຊັບສົມບັດເລີ່ມສະຫຼາຍກາຍເປັນຄວາມຢ້ານກົວທີ່ກະຈາຍໄປທົ່ວຖ້ຳ. ໃນຂະນະທີ່ບາງຄົນພະຍາຍາມໜີອອກ, ປາກຖ້ຳກໍປິດລົງດ້ວຍກ້ອນຫີນໃຫຍ່ລື່ນຕົກຈາກຂ້າງເທິງ. ສຽງຮ້ອງຂໍຄວາມຊ່ວຍເຫຼືອເຮັດໃຫ້ບັນຍາກາດອັນຫວາດຢ້ານສັ່ນສະເທືອນ. ບາງຄົນຖືກະບອງໄຟສັ່ນໆ ເວົ້າດ້ວຍສຽງສັ່ນວ່າ, ນີ້ຄືຄຳສາບແທ້ໆ. ດວງຕາຂອງນາງພະຍາງູໃຫຍ່ສະທ້ອນແສງສີຂຽວອອກມາ, ຄືເປັນການປິດປະຕູຊີວິດຂອງຜູ້ບຸກລຸກ. ແລະ ພາຍໃນໃຈຂອງຊາວບ້ານກໍເຕັມໄປດ້ວຍຄວາມສຳນຶກໃນຄວາມຜິດ. ທຸກຢ່າງກໍສາຍເກີນທີ່ຈະຖອນຖອຍ ແລະ ໃນຄືນນັ້ນກໍກາຍເປັນຄືນເລືອດ. ຊາວບ້ານຈຳນວນຫຼາຍຖືກງູໃຫຍ່ກັດ ຫຼື ຖືກບີບຈົນດັບຊີວິດ, ຮ່າງນອນກະຈາຍເຕັມພື້ນຖ້ຳ. ບາງຄົນທີ່ຫຼຸດລອດກໍກະສັບກະສ່າຍອອກດ້ວຍຄວາມບາດເຈັບໜັກ ແລະ ນ້ຳຕາທີ່ອັ່ນລົ້ນສັນ. ຊື່ຂອງນາງຄຳຈັນບໍ່ຖືກເອີ້ນໃນຄວາມຮັກອີກຕໍ່ໄປ, ແຕ່ຖືກກ່າວຂານເຖິງໃນຮູບຮ່າງຂອງນາງພະຍາງູໃຫຍ່ ຜູ້ຮັບໜ້າທີ່ປົກປ້ອງຊັບສົມບັດ. ການລົ້ມຕາຍໃນຄືນນັ້ນໄດ້ກາຍເປັນຄວາມຢ້ານກົວ ແລະ ຕຳນານທີ່ຊາວບ້ານສືບຕໍ່ກັນມາ. ຫຼັງຈາກຄືນເລືອດທີ່ເຕັມໄປດ້ວຍການລົ້ມຕາຍ, ຊາວບ້ານທີ່ຍັງລອດກັບມາດ້ວຍໃຈທີ່ສັ່ນສະເທືອນ. ບ້ານທັງບ້ານຕົກຢູ່ໃນຄວາມງຽບສະຫງົບ, ມີແຕ່ສຽງຮ້ອງໄຫ້ຂອງຜູ້ເຖົ້າ ແລະ ເດັກນ້ອຍທີ່ສູນເສຍຄົນຮັກ. ຜູ້ເຖົ້າຫຼາຍຄົນກັບມາຊຸມນຸມກັນຢູ່ທີ່ກາງບ້ານ ເພື່ອປຶກສາຫາລືວ່າຈະຮັບມືກັບນາງພະຍາງູໃຫຍ່ໄດ້ແນວໃດ. ຄວາມຢ້ານກົວປົກຄຸມທຸກຫົວໃຈ, ແຕ່ຄວາມຈຳເປັນໃນການປົກປ້ອງບ້ານ ຫຼື ເຮືອນ ກໍບັງຄັບໃຫ້ທຸກຄົນຕ້ອງມາຮ່ວມແຮງກັນ. ທ້າວພອນໄຊ ຜູ້ທີ່ລອດຊີວິດມາໄດ້ ຍັງຄົງມີແວວຕາໃນຄວາມໂລບ, ແມ່ນກ່າວກັບຊາວບ້ານດ້ວຍສຽງອັນແກ່ງກ້າວ່າ, ຖ້າພວກເຮົາຈັດກຳລັງໃຫຍ່ບຸກເຂົ້າພ້ອມກັນ, ງູກໍຈະບໍ່ມີທາງຕ້ານທານໄດ້, ຊັບສົມບັດຈະເປັນຂອງພວກເຮົາເທົ່ານັ້ນ. ບາງຄົນຟັງແລ້ວໃຈກໍເກີດຮ້ອນຮົນ, ຕາປະກາຍໃນຄວາມຫວັງອັນມືດບອດ, ແຕ່ຜູ້ເຖົ້າຜູ້ແກ່ກໍສັ່ນຫົວດ້ວຍນ້ຳຕາ ແລະ ເວົ້າດ້ວຍສຽງຄ່ອຍໆວ່າ, ຄວາມໂລບນີ້ເອງທີ່ນຳພາພວກເຮົາໄປສູ່ຄວາມຕາຍ. ສຸດທ້າຍ ຊາວບ້ານກໍຕົກລົງເຫັນພ້ອມກັນວ່າ, ດ້ວຍກຳລັງຂອງພວກເຮົາເອງບໍ່ສາມາດກຳຈັດນາງພະຍາງູໃຫຍ່ໄດ້. ພວກເຮົາຈຶ່ງຕັດສິນໃຈຊັກຊວນໝໍຜີທອງດຳ ຜູ້ຂຶ້ນຊື່ດັງ ຫຼື ອື່ນໆວ່າເປັນຜູ້ຊຳນານໃນການປາບຜີສາດ ແລະ ສັດເດຍລະສານທັງຫຼາຍ. ການສົນທະນາໃນຄືນນັ້ນເຕັມໄປດ້ວຍຄວາມຫວັງ ແລະ ຄວາມຢ້ານກົວປະປົນກັນໄປ. ຊາວບ້ານເຊື່ອວ່າ ພຽງແຕ່ຜູ້ມີວິຊາອາຄົມ ແລະ ອຳນາດເທົ່ານັ້ນ ຈຶ່ງຈະມີຫວັງຕໍ່ສູ້ກັບອຳນາດອັນລຶກລັບຂອງນາງພະຍາງູໃຫຍ່ໄດ້. ໃນຄືນໜຶ່ງທີ່ຟ້າມືດຄຸມ, ລົມເຢັນພັດຜ່ານປ່າດົງ, ຊາວບ້ານພາກັນໄປຮັບໝໍຜີທອງດຳ ຜູ້ທີ່ມີຊື່ສຽງໃນການປາບຜີສາດ. ລາວນຸ່ງຜ້າສີດຳ, ຄາດເຊືອກຂາວ, ມືຖືດາບປູນທອງຄຳ ແລະ ຍ່າງຢ່າງຊ້າໆດ້ວຍສາຍຕາໝັ້ນຄົງ. ເມື່ອຊາວບ້ານເຫັນ, ບາງຄົນເກີດຄວາມຫວັງວ່າ ນາງພະຍາງູໃຫຍ່ຈະຖືກກຳຈັດໄດ້ຢ່າງແນ່ນອນ. ໝໍຜີທອງດຳສັ່ນຄື້ນສາຍດາບ ແລະ ເວົ້າດ້ວຍສຽງໝັ້ນໃຈວ່າ, ພະຍານາງງູໃຫຍ່ເປັນວິນຍານອັນສັກສິດ, ແຕ່ຖ້ານາງຖືກຄວາມໂມໂຫ ແລະ ບາບກຳຄອບງຳ, ນາງຈະກາຍເປັນງູທີ່ໂຫດຮ້າຍຕໍ່ຊາວບ້ານ. ພວກເຮົາຕ້ອງໃຊ້ພິທີກຳຈັດເພື່ອປະທານພະລັງ ແລະ ປາບນາງ. ຊາວບ້ານທີ່ເບິ່ງກັນດ້ວຍຄວາມຫວັງ, ເຊື່ອວ່າອຳນາດຂອງໝໍຜີທອງດຳຈະກູ້ຊີວິດຂອງພວກເຂົາຈາກຄຳສາບໄດ້. ໃນຄືນນັ້ນ, ຊາວບ້ານຈັດພິທີບວງສວງ, ດັງໄຟກອງໃຫຍ່ໃນກາງບ້ານ. ໝໍຜີທອງດຳນັ່ງສະມາທິຢູ່ກາງວົງ, ຂຽນອັກສອນຄຳສາບບົນພື້ນດິນ. ສຽງຄຳຮ້ອງຄາຖາດັງສະໜັ່ນສະທ້ອນກຳແພງບ້ານ. ບັນຍາກາດຂອງຄືນນັ້ນຕື່ນເຕັ້ນປົນປະກັບຄວາມຢ້ານກົວ. ຊາວບ້ານຕ່າງກໍອະທິຖານຂໍໃຫ້ການມາຂອງໝໍຜີຄັ້ງນີ້ເປັນຄວາມຫວັງສຸດທ້າຍທີ່ຈະກູ້ບ້ານອອກຈາກອຳນາດຂອງນາງພະຍາງູໃຫຍ່. ແລະ ໃນຄ່ຳຄືນອັນມືດມິດ, ຊາວບ້ານພາກັນຕິດຕາມໝໍຜີທອງດຳເຂົ້າປ່າກວ້າງສູ່ທາງປາກຖ້ຳທີ່ຕ້ອງຫ້າມ. ດອກກະບອງໄຟກວດກາງຄືນສ່ອງສະຫວ່າງວິບວັບໃນປ່າດົງດິບ, ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມຂະຫຍັນຂອງຈິດໃຈ. ໝໍຜີທອງດຳຖືດາບປູນທອງຄຳ ກ້າວໜ້າຢ່າງໝັ້ນຄົງ. ປາກຂອງລາວຂັບຄາຖາທີ່ດັງກັບສຽງລົມ. ຊາວບ້ານທຸກຄົນຮູ້ສຶກວ່າ ຄືນນັ້ນເປັນຄືນທີ່ຈະຊີ້ຊະຕາກຳຂອງບ້ານທັງໝົດ. ເມື່ອພວກເຂົາຮອດປາກຖ້ຳ, ສຽງຮ້ອງຟ້ອງຂອງນາງພະຍາງູໃຫຍ່ກໍດັງຂຶ້ນ. ແສງສີຂຽວປະກາຍສະທ້ອນອອກຈາກໃນຖ້ຳ, ເຮັດໃຫ້ຊາວບ້ານຂົນລຸກຢ່າງພ້ອມໆ. ທັນໃດນັ້ນ, ນາງຄຳຈັນໃນຮູບງູໃຫຍ່ກໍລອຍອອກມາ. ດວງຕາກະພິບເປັນສີເພັດຂຽວ, ຟັນຄູ່ສີຂາວສະຫວ່າງແບບກາຍເປັນອາວຸດ. ສຽງນາງດັງກັບຄວາມເຢັນຊາ, ຜູ້ໃດບ່ອນດີກໍບໍ່ຮູ້ຈັກ, ບຸກລຸກເຂົ້າມາດ້ວຍຄວາມໂລບ. ຊະຕາກຳຂອງພວກເຈົ້າຄືຄວາມຕາຍ. ເມື່ອໝໍຜີທອງດຳໄດ້ຍິນແນວນັ້ນ, ລາວກໍຢືນຂຶ້ນຢູ່ກາງຝູງຊົນ, ຍົກດາບຂຶ້ນສູ່ຟ້າ, ຂັບຄາຖາດັງສະໜັ່ນ, ດັງຟ້າຮ້ອງກ່ອນຝົນຕົກ, ລົມພັດວຸ່ນວາຍ. ກອງກະບອງໄຟດັບລົງທີລະດວງ. ທັນໃດນັ້ນ, ງູໃຫຍ່ພຸ່ງເຂົ້າຫາລາວດ້ວຍຄວາມໂຫດຮ້າຍ. ດາບຄຳປະທະກັບເກັດງູໃຫຍ່ເກີດສຽງດັງກັງໆ ສັ່ນສະເທືອນໄປທົ່ວຖ້ຳ. ການຕໍ່ສູ້ອັນຮຸນແຮງໄດ້ເລີ່ມຂຶ້ນ ທ່າມກາງສາຍຕາຂອງຊາວບ້ານທີ່ມີແຕ່ຄວາມຕື່ນຕະລຶງ ແລະ ຢ້ານກົວ. ພາຍໃນຖ້ຳອັນມືດມິດ, ດອກໄຟທີ່ເຫຼືອຢູ່ກະພິບຄືດັ່ງພະລັງຈະດັບ. ສຽງຮ້ອງຟ້ອງຂອງນາງພະຍາງູໃຫຍ່ດັງສະໜັ່ນ ກະທົບໃສ່ກຳແພງຫີນຈົນສັ່ນໄຫວ. ໝໍຜີທອງດຳຮ້ອງຄາຖາ, ດາບຄຳໃນມືສ່ອງແສງຄືໄຟ ພຸ່ງໃສ່ຕັດຫາງງູໃຫຍ່, ແຕ່ເກັດງູແຂງກ້າ ດັ່ງເຫຼັກກະທົບກັນ ໃຫ້ເກີດສຽງດັງກັງໆ ສັ່ນສະເທືອນຈົນຊາວບ້ານບາງຄົນປິດຫູດ້ວຍຄວາມຕົກໃຈ. ນາງພະຍາງູໃຫຍ່ເປົ່າສາຍພິດອອກຈາກປາກ ພຸ່ງໃສ່ໝໍຜີທອງດຳ. ພື້ນຫີນກະຈາຍເປັນຄວັນດຳ, ມີກິ່ນເໝັນຄືກຳມະພິດ. ໝໍຜີໃສ່ຄາຖາປົກປ້ອງ, ກະບອງໄຟສ່ອງພຸ່ງກັບໄປຫານາງງູໃຫຍ່. ສຽງປະທະກັນອັນດຸເດືອດເຮັດໃຫ້ຖ້ຳສັ່ນໄຫວ, ຄືພູເຂົາຈະພັງທະລາຍ. ຊາວບ້ານຕ່າງກໍຮ້ອງໃຫ້ພະວິນຍານຊ່ວຍດ້ວຍໃຈອັນຢ້ານກົວ. ແລະ ໃນຂະນະນັ້ນເອງ, ການຕໍ່ສູ້, ງູໃຫຍ່ໄດ້ເອົາຫາງຕະບັນຟາດກະທົບໃສ່ກັບໝໍຜີທອງດຳ, ເຮັດໃຫ້ຫາງຂອງລາວກະເດັນກະໂດດໄປມາກະແທກກັບກຳແພງຖ້ຳ. ຊາວບ້ານຮ້ອງດ້ວຍຄວາມຕົກໃຈ, ຄວາມຫວັງເລີ່ມສັ່ນຄອນ. ຢ່າງໃດກໍຕາມ, ໝໍຜີທອງດຳຍັງສາມາດລຸກຂຶ້ນມາໄດ້. ດວງຕາເປັນແປວໄຟ ຕະໂກນດ້ວຍສຽງດັງອອກມາວ່າ, ຂ້ອຍຈະປາບອຳນາດມືດໃນມື້ນີ້ໃຫ້ເສັດສິ້ນ. ການຕໍ່ສູ້ຂອງທັງສອງຝ່າຍກໍເພີ່ມຄວາມຮຸນແຮງທຸກຂະນະ ແລະ ການຕໍ່ສູ້ອັນດຸເດືອດກໍຍັງດຳເນີນຕໍ່ໄປ ດ້ວຍສຽງດາບປະທະກັບເກັດງູອັນແກ່ງກ້າ ເກີດປະກາຍໄຟ ແລະ ສຽງດັງກັງໆ ສະທ້ອນຖ້ຳທັງໝົດ. ຊາວບ້ານທີ່ຢູ່ຂ້າງນອກກໍຕາເບິ່ງດ້ວຍໃຈສັ່ນສະເທືອນ. ໝໍຜີທອງດຳພະຍາຍາມຮ້ອງຄາຖາຂັບອຳນາດມືດ, ແຕ່ພະລັງຂອງນາງພະຍາງູໃຫຍ່ຊ່າງແຂງກ້າຢ່າງຫຼວງຫຼາຍ. ທຸກກ້າວ, ທຸກສຽງຮ້ອງຂອງງູໃຫຍ່ຄືຈະສັ່ນສະເທືອນວິນຍານຂອງລາວໃຫ້ອ່ອນເພຍ. ສຸດທ້າຍ, ນາງພະຍາງູໃຫຍ່ໃຊ້ຫາງຟາດຕະບັນທັບໝໍຜີດັງອີກຄັ້ງ. ຫາງຂອງລາວຖືກກະແທກກັບກຳແພງຫີນຫຼັງຖ້ຳ ຈົນເລືອດໄຫຼອອກຈາກປາກ. ແມ່ນວ່າລາວຍັງພະຍາຍາມລຸກຂຶ້ນດ້ວຍໃຈສຸດທ້າຍ ແລະ ຮ້ອງດ້ວຍສຽງດັງ, ຂ້ອຍຈະບໍ່ທ້ອນຖອຍ, ແມ່ນວ່າຊີວິດຈະຈົບລົງຢູ່ໃນຖ້ຳນີ້. ດາບຄຳທີ່ຍົກຂຶ້ນອີກຄັ້ງ, ແຕ່ສຸດທ້າຍພະລັງງານຂອງລາວກໍອ່ອນແອ ແລະ ຖືກນາງງູໃຫຍ່ກັດຈົນຮ່າງກາຍຂອງໝໍຜີຈົນສິ້ນຊີວິດ. ຊາວບ້ານທີ່ເບິ່ງເຫັນຕ່າງກໍຮ້ອງດ້ວຍສຽງຢ້ານກົວ ແລະ ຄວາມຫວັງທີ່ມີຕໍ່ຊີວິດຖືກທຳລາຍລົງພ້ອມກັບການລົ້ມຕາຍຂອງໝໍຜີທອງດຳ. ທ້າວພອນໄຊເຫັນເຫດການກໍເກີດຄວາມຂັດແຍ່ງໃນໃຈ, ຈະຢູ່ຕໍ່ໄປເພື່ອຊັບສົມບັດ ຫຼື ຈະໜີອອກມາຮັກສາຊີວິດຂອງຕົນເອງ. ເວລານັ້ນ ສຽງຮ້ອງຮ້ອນຂອງນາງງູໃຫຍ່ດັງຂຶ້ນມາອີກຄັ້ງ, ກາຍເປັນສັນຍາວ່າຄວາມພິບັດຂອງບ້ານຍັງບໍ່ຈົບງ່າຍໆ. ແລະ ໃນຂະນະນັ້ນເອງທີ່ຖ້ຳເຕັມໄປດ້ວຍຄວາມມືດມິດ ແລະ ຄວາມຢ້ານກົວ, ຢູ່ໆກໍປາກົດແສງສີເຫຼືອງທອງຄຳສົ່ງອອກຈາກປາກຖ້ຳ. ຊາວບ້ານຕາປະກາຍເບິ່ງຢ່າງຕົກຕະລຶງ. ໃນແສງນັ້ນມີພະທຸດົງຜູ້ໃຫຍ່ ຜູ້ນຸ່ງຫົ່ມຜ້າຈີວອນເຫຼືອງທອງສີກຳມະຖານ ກ້າວເຂົ້າມາຢ່າງສະຫງົບນິ່ງດ້ວຍແສງທຳມະ. ພະອາຈານມີໃບໜ້າສ່ອງສະຫວ່າງໃສເຫຼືອງທອງ, ດວງຕາມີແສງເມດຕາ ແລະ ບໍ່ມີຄວາມຢ້ານກົວຕໍ່ອຳນາດອັນມືດມິດ. ຊາວບ້ານຕ່າງກໍພາກັນພະນົມມືໄຫວ້, ເຊື່ອວ່າແສງນີ້ແມ່ນຄວາມຫວັງສຸດທ້າຍ. ພະທຸດົງ ຍາພໍ່ໄຊໂຍ ເວົ້າດ້ວຍສຽງອັນອ່ອນໂຍນ ແຕ່ເຕັມໄປດ້ວຍພະລັງທາງທຳ. ວິນຍານທຸກດວງມີທາງອອກ, ບໍ່ມີຜູ້ໃດຄວນຕົກຢູ່ໃນຄຳສາບຂອງຄວາມໂມໂຫ. ນາງຄຳຈັນ, ເຈົ້າເຄີຍເປັນມະນຸດຜູ້ທີ່ມີຄວາມຮັກ ແລະ ຄວາມດີ. ຈົ່ງຟັງສຽງທຳມະນີ້ ແລະ ປົດປ່ອຍວິນຍານຂອງເຈົ້າຄືນສູ່ຄວາມສະຫງົບ. ສຽງນັ້ນເຮັດໃຫ້ຊາວບ້ານຮູ້ສຶກອົບອຸ່ນ ແລະ ຄວາມຢ້ານກົວກໍຄ່ອຍໆຈາງຫາຍໄປ. ນາງພະຍາງູໃຫຍ່ເຊິ່ງເຄີຍເປັນນາງຄຳຈັນ ເບິ່ງພະທຸດົງດ້ວຍສາຍຕາອັນສັ່ນສະເທືອນ. ສຽງຮ້ອງຟ້ອງຂອງນາງຄ່ອຍໆເບົາລົງ. ພາບໃນດວງຕາເພັດສີຂຽວປະກາຍເຫັນແວວນ້ຳຕາ. ຊາວບ້ານຢືນນິ່ງ, ບໍ່ມີໃຜກ້າຂະໂມຍສຽງ. ພະທຸດົງກ່າວຕໍ່ໄປວ່າ, ຈົ່ງປ່ອຍຄວາມໂມໂຫ ແລະ ກັບສູ່ທາງແຫ່ງຄວາມສະຫງົບ. ຄວາມຮັກແທ້ຈິງບໍ່ເຄີຍຈາງຫາຍໄປ. ບັນຍາກາດພາຍໃນຖ້ຳ ກາຍເປັນຄວາມສະຫງົບ, ຄືທຸກສິ່ງກຳລັງລໍຖ້າຄຳຕັດສິນຂອງນາງຄຳຈັນ. ແລະ ໃນຂະນະນັ້ນເອງ, ນາງພະຍາງູໃຫຍ່ຢືນສັ່ນສະເທືອນຢູ່ກາງຖ້ຳ, ດວງຕາເພັດສີຂຽວກະພິບປະກາຍໄປມາດ້ວຍຄວາມໂມໂຫ ແລະ ຄວາມໂສກເສົ້າ. ສຽງຂອງພະທຸດົງ ຍາພໍ່ໄຊໂຍ ດັງຄ່ອຍໆສະກົດວິນຍານຂອງນາງ. ຈົ່ງປ່ອຍຄວາມໂມໂຫ, ເຈົ້າຈະໄດ້ກັບສູ່ທາງແຫ່ງຄວາມສະຫງົບ. ສຽງນັ້ນດັງສະໜັ່ນໄປທົ່ວ, ຈົນກ້ອນໃຈທີ່ຍັງແຂງຂອງນາງຄຳຈັນເລີ່ມອ່ອນເພຍ. ຢູ່ໆ ຮ່າງງູໃຫຍ່ຂອງນາງກໍສັ່ນສະເທືອນ ແລະ ຄ່ອຍໆສະຫຼາຍກາຍເປັນແສງຂາວສະຫວ່າງ. ພາຍໃນແສງນັ້ນປາກົດຮູບຮ່າງຂອງນາງຄຳຈັນໃນຊຸດສາວລາວດັ່ງເກົ່າ, ດວງຕາເຕັມໄປດ້ວຍນ້ຳຕາ ແລະ ຮອຍຍິ້ມເບົາໆ. ນາງກ່າວດ້ວຍສຽງສັ່ນ, ຂ້ອຍຂໍໂທດຕໍ່ຊາວບ້ານ, ຄວາມໂມໂຫ ແລະ ຄວາມບໍ່ຮູ້ທັນໄດ້ຜູກຂ້ອຍໄວ້ກັບຄຳສາບນີ້. ບັດນີ້ຂ້ອຍຈະຂໍກັບສູ່ຄວາມສະຫງົບ. ນ້ຳຕາຂອງນາງໄຫຼອອກມາເປັນສາຍສີຂຽວອ່ອນ. ພະທຸດົງຍື່ນມືຂຶ້ນອ່ານຄາຖາຄຳສຸດທ້າຍ, ເຮັດໃຫ້ປາກຖ້ຳສັ່ນໄຫວ ແລະ ປິດຕົວລົງດ້ວຍກ້ອນຫີນໃຫຍ່. ຊາວບ້ານເບິ່ງຮ່າງຂອງນາງຄຳຈັນຄ່ອຍໆຈາງຫາຍໄປກັບແສງສະຫວ່າງ, ຄືກັບວິນຍານໄດ້ຖືກປົດປ່ອຍ. ບັນຍາກາດໃນຖ້ຳທີ່ເຄີຍມືດມິດ, ບັດນີ້ປະກາຍແສງສະຫວ່າງອັນສະຫງົບສຸກ, ຄືທຸກສິ່ງໄດ້ຮັບການຊຳລະ. ຊາວບ້ານຕ່າງກໍພະນົມມືໄຫວ້, ນ້ຳຕາໄຫຼອອກມາປຽກປົນໃນໃຈ. ເມື່ອຖ້ຳຖືກປິດຕົວລົງ, ຄວາມມືດມິດ ແລະ ຄວາມຢ້ານກົວທີ່ເຄີຍຄອບງຳບ້ານມານານຫຼາຍປີ ກໍຄ່ອຍໆຈາງຫາຍໄປ. ຊາວບ້ານຜູ້ທີ່ຫຼຸດລອດຍັງຢືນຢູ່ ພາກັນອອກມາກອງຢູ່ກາງບ້ານ, ດ້ວຍຄວາມເມື່ອຍລ້າ ແຕ່ໃຈເຕັມໄປດ້ວຍຄວາມຫວັງໃໝ່. ສຽງຮ້ອງໄຫ້ຂອງເດັກນ້ອຍ ແລະ ແມ່ເຖົ້າຄ່ອຍໆຈາງຫາຍໄປ, ແທນທີ່ດ້ວຍສຽງບຸນທີ່ຊາວບ້ານຮ່ວມກັນສວດໃນວັດ. ພະທຸດົງ ຍາພໍ່ໄຊໂຍ ໄດ້ເວົ້າກັບຊາວບ້ານດ້ວຍສຽງອ່ອນໂຍນວ່າ, ຄວາມໂລບ ແລະ ຄວາມໂມໂຫແມ່ນຕົ້ນຕໍຂອງພິນາດ. ຈົ່ງຈື່ຈຳໄວ້ເປັນຄຳສອນ ແລະ ດຳລົງຊີວິດດ້ວຍຄວາມສັດທາ ແລະ ຄວາມດີ. ຊາວບ້ານທຸກຄົນພະນົມມືໄວ້, ນ້ຳຕາໄຫຼດ້ວຍຄວາມສຳນຶກໃນບາບກຳ ແລະ ຄວາມຜິດພາດຂອງຕົນໃນອະດີດ. ບ້ານນ້ອຍໆກາງປ່າທີ່ເຄີຍເປັນເຂດອັນຕະລາຍ, ບັດນີ້ກາຍເປັນໝູ່ບ້ານທີ່ມີຄວາມສະຫງົບສຸກສັນ ແລະ ນິທານເລື່ອງນີ້ກໍໄດ້ກາຍເປັນຕຳນານທີ່ຊາວບ້ານສືບຕໍ່ກັນມາຈົນຮອດລຸ້ນຫຼັງ. ພວກເຂົາເວົ້າຂານເຖິງນາງຄຳຈັນ ຜູ້ກາຍເປັນນາງພະຍາງູໃຫຍ່ ແລະ ການປົດປ່ອຍວິນຍານຂອງນາງດ້ວຍແສງທຳ. ນັບແຕ່ນັ້ນເປັນຕົ້ນມາ, ບ້ານນ້ອຍໆກາງປ່າຈຶ່ງດຳລົງຊີວິດດ້ວຍຄວາມສະຫງົບສຸກ ແລະ ບໍ່ມີໄພອັນຕະລາຍຈາກຖ້ຳຕ້ອງຫ້າມອີກຕໍ່ໄປ. ຊື່ຂອງນາງຄຳຈັນຖືກຈົດຈຳເປັນຕຳນານ ເພື່ອສອນລູກຫຼານບໍ່ໃຫ້ປະໝາດດ້ວຍຄວາມໂລບ ແລະ ຄວາມໂມໂຫ. ມາຮອດນີ້ ເລື່ອງເລົ່າຂອງນາງພະຍາງູໃຫຍ່ ນາງຄຳຈັນ ກໍໄດ້ຈົບລົງ. ຖ້າຫາກຜູ້ຟັງສົນໃຈໃນເລື່ອງນິທານ, ສາມາດກົດຕິດຕາມ ຫຼື ກົດກະລິ່ງໄດ້ເດີ້ ທີ່ຊ່ອງສັກເລົ່າເລື່ອງ.